ລຸ້ນນີ້ຈະເປັນລຸ້ນ ເຂົາຮ້ອງວ່າລຸ້ນ ST915 ເນາະ ເຊິ່ງລຸ້ນນີ້ຈະເປັນລຸ້ນ 3G ເນາະ 3G ມັນດີແນວໃດເນາະ 3G ນີ້ຈະດີບ່ອນວ່າເຮົາໃຊ້ບໍ່ເລືອກຊິມເນາະ ຈະເປັນຊິມລຸ້ນໃໝ່ຂອງຄ້າຍ Unitel M-Phone ອີ່ຫຍັງເຮົາໃຊ້ໄດ້ເນາະ Beeline ແລ້ວກະມັນຈະບໍ່ເລືອກຊິມ ຢູ່ໃນຕິດມາກັບມັນກໍຈະມີລະຫັດເນາະ ID ເພື່ອວ່າເຮົາເອົາໄວ້ລັອກອິນເວລາເຮົາເຂົ້າແອັບຫັ້ນເນາະ. ເຄື່ອງໂຕນີ້ຈະໃຊ້ງານຜ່ານແອັບມືຖືເນາະ ຫຼືວ່າຜ່ານຂໍ້ຄວາມ ຂະໜາດມັນກໍຈະໃຫຍ່ໜ້ອຍໜຶ່ງເນາະ ແຕ່ວ່າມືຂ້າພະເຈົ້າມັນນ້ອຍເນາະ ຈິງໆມັນກໍບໍ່ໃຫຍ່ປານໃດ. ແຕ່ວ່າຈຸດດີຂອງມັນກໍຄືວ່າມັນໃຫຍ່ນີ້ ແຜ່ນໂຕນີ້ມັນຈະເປັນແຜ່ນເລກາໝົດເລີຍເນາະ ແຜ່ນເລກາໝົດເລີຍ ເວລາເຮົາເອົາໄປຕິດໄວ້ລົດຫັ້ນນະ ຫຼືວ່າຕິດໄວ້ນອກລົດ ໄວ້ພື້ນລົດກໍໄດ້ ຫຼືວ່າໄວ້ກ້ອງເບາະອີ່ຫຍັງຫັ້ນນະ ມັນຈະຕິດຢູ່ດີວ່າຊັ້ນຊະ. ກັນນ້ຳຄືກັນລຸ້ນນີ້ເນາະ ກັນນ້ຳຄືກັນ ຈະມີລະຫັດເນາະ ລະຫັດ ID ໂຕນີ້ແມ່ນລະຫັດລັອກອິນເຂົ້າໂທລະສັບເນາະ ເຂົ້າແອັບ ເວລາເບິ່ງເນາະ ບໍ່ໃຫ້ຫຼົງກັນ. ສ່ວນໂຕນີ້ຈະເປັນລະຫັດເຄື່ອງຊື່ໆເນາະ ໂຕນີ້ເຮົາຈະບໍ່ໄດ້ໃຊ້. ໂຕນີ້ກໍຈະມີ ດຽວແກະເບິ່ງກ່ອນ ມັນກໍຈະມີເນາະ ບ່ອນສາຍສາກ ຮູສາກ ອັນນີ້ແມ່ນບ່ອນໃສ່ຊິມເນາະ ມີບ່ອນໃສ່ຊິມ ແລ້ວກໍມີໄຟເນາະ. ຂ້າພະເຈົ້າໄດ້ເອົາຊິມໃສ່ແລ້ວເນາະ ຖ້າວ່າໄຟ ເວລາເອົາຊິມໃສ່ ເຫັນໄຟມັນຄ້າງໄວ້ແບບນີ້ກໍຖືວ່າໃຊ້ງານໄດ້ເນາະ. ຖ້າໄຟມັນເຕັ້ນແມັບໆເນາະ ໄຟສີສົ້ມເຕັ້ນແມັບໆ ໝາຍຄວາມວ່າສັນຍານເນາະ ໄຟສີສົ້ມນີ້ຖືວ່າເປັນໄຟສັນຍານໂທລະສັບເນາະ ໄຟສັນຍານໂທລະສັບ. ຖ້າມັນເຕັ້ນແມັບໆ ສະແດງວ່າສັນຍານບໍ່ດີເນາະ ຖ້າມັນຄ້າງໄວ້ແບບນີ້ຖືວ່າສັນຍານດີແລ້ວເນາະ. ສ່ວນໂຕສີຟ້ານີ້ກໍຖືວ່າເປັນໄຟດາວທຽມເນາະ ໄຟ GPS ຫຼືວ່າໄຟຕໍ່ດາວທຽມ. ຖ້າວ່າມັນເຕັ້ນຈະສັນຍານບໍ່ດີເນາະ ຖ້າມັນຄ້າງໄວ້ຊີ້ຖືວ່າດີລະ. ໂຕນີ້ເຮົາຂາຍໃນລາຄາ 480,000 ກີບເນາະ ໂຕນີ້ເນາະ 480,000 ກີບ ລາຄານີ້ພ້ອມສົ່ງເນາະ. ໂຕນີ້ໃຊ້ງານງ່າຍ ບໍ່ຖ້າຕິດຕັ້ງເນາະ ເອົາຊິມໃສ່ແລ້ວກະສາມາດໃຊ້ງານໄດ້ເລີຍເນາະ. ເຮົາມາເບິ່ງກ່ອງມັນເນາະ ກ່ອງມັນກໍຈະມີຫຍັງແດ່ ກໍຈະມີຄູ່ມືແຖມມາຄືກັນກັບລຸ້ນກ່ອນເນາະ ລຸ້ນ ST901 ທີ່ໄດ້ແນະນຳໄປຫັ້ນເນາະ ເປັນພາສາອັງກິດຄືກັນເນາະ. ແລ້ວກໍຈະມີຫຍັງແດ່ເນາະ ໂອ້ ຈະມີຖົງເນາະ ຈະມີຖົງໃສ່ເນາະ ກໍລະນີວ່າເຮົາແນວໃດ ກໍລະນີວ່າເຮົາເອົາເຊື່ອມໄວ້ທີ່ວ່າບໍ່ໄດ້ຕິດຫັ້ນນະ ເອົາໄວ້ໃນຖົງນີ້ ແລ້ວເຮົາກໍເອົາໄປໄວ້ບ່ອນໃດບ່ອນໜຶ່ງກໍໄດ້ເນາະ ໃສ່ຖົງໄດ້. ເຈົ້າເນາະ ຂໍຂອບໃຈເນາະ ຖ້າສົນໃຈແນວໃດກໍສາມາດຕິດຕໍ່ຕາມເບີໂທ ລາຍລະອຽດຢູ່ YouTube ເຮົານີ້ໄດ້ເນາະ ຫຼືວ່າກົດກະດິ່ງ ກົດ Subscribe ໃຫ້ທາງພວກເຮົາເນາະ. ວິດີໂອຕໍ່ໄປເຮົາຈັ່ງຊິມາແນະນຳວິທີໃຊ້ງານຜ່ານແອັບມືຖືເນາະ. ຂໍຂອບໃຈ.